ສະບາຍດີເດີ ມື້ນີ້ເດີ ແຈ້ງໃຫ້ພີ່ນ້ອງທົ່ວປະເທດເນາະ ທົ່ວປະເທດລາວ ເບິ່ງເດີ ຂອງກິນ ບໍ່ວ່າເປັນປະເພດໝາກໄມ້ ຫຼືວ່າເປັນຊີ້ນອີ່ຫຍັງກະແລ້ວແຕ່ເນາະ ລ້ວນເປັນອາຫານຂອງກິນເນາະ ເບິ່ງເດີ ເຈີກັບຕົວເອງມື້ນີ້ນະ ໄປຊື້ຢູ່ທີ່ບ່ອນເຂົາເຈົ້າຂາຍຕາມເຂດທາງເນາະ ພໍດີມາຮອດ ພໍດີປ້າກິນເນາະ ປ້າກິນ ຕົວເອງກະປອກຕາມນີ້ແຫຼະ ຕາມທີ່ເຫັນນີ້ແຫຼະ ແລ້ວກະປາດເຂົ້າທາງນີ້ ເບິ່ງຄືວ່າມີຮອຍເນົ່າຢູ່ ຄືວ່າມີຮອຍອີ່ຫຍັງເກາະ ສັບເຂົ້າ ກະເລີຍເອົາອອກເນາະ ກະເລີຍເອົາອອກ ເອົາຕົວນີ້ອອກ ອອກຈັ່ງຊີ້ເດີ ເບິ່ງດີໆເດີພີ່ນ້ອງເດີ ເບິ່ງດີໆເດີ ເດ້ ອັນນີ້ຄືເຂົາເຈົ້າສັກຢາໃສ່ເນາະ ສັກຢາໃສ່ແລ້ວເຂົາເຈົ້າເອົາຕົວນີ້ບັງໃສ່ ຕົວນີ້ຕິດໃສ່ ເບິ່ງດີໆເດີ ລະວັງເດີພີ່ນ້ອງເດີ ເດີ ເບິ່ງເດີ ອັນໜຶ່ງ ທີນີ້ ໜ້ອຍທີໜຶ່ງເນາະ ແລ້ວກະເລີຍເຫັນຈັ່ງຊີ້ເນາະ ເລີຍກະຕົກໃຈວ່າ ໂອ້ ແມ່ນແທ້ບໍ່ ເຄີຍເຫັນຢູ່ເຟສບຸກເນາະ ທີ່ບໍ່ວ່າເປັນອີ່ຫຍັງກະແລ້ວແຕ່ເນາະ ໝາກແຕງໂມ ຫຼືວ່າຊີ້ນໄກ່ ຊີ້ນງົວ ຊີ້ນໝູເນາະ ເດ້ ຕົວເອງກະຕົກໃຈເລີຍ ບໍ່ປາກກິນເລີຍເນາະ. ແລ້ວຕົວທີສອງ ເລີຍມາເບິ່ງຕົວນີ້ ເດ້ ກັນເລີຍ ມີຮອຍສັກເຂົ້າ ເບິ່ງດີໆເດີ ສັກເຂົ້າຕົວນີ້ ມານີ້ຈົນວ່າເນົ່າເລີຍນີ້ ແຖວນີ້ເນົ່າເລີຍ ເບິ່ງແມ ຜີຮ້າຍເຂົາເຈົ້າເຮັດນະ ຕາຍແທ້ພີ່ນ້ອງເອີຍ. ໄທໃຫ້ທຸກຄົນເດີ ເປັນຕາເປັນຫູເບິ່ງເດີ ບໍ່ຕ້ອງຊື້ເດີ ບໍ່ຕ້ອງຊື້ກິນເດີ ຖ້າເປັນແບບນີ້ນະເດີ ເປັນພະຍາດຕາຍໄດ້ໃດ໋. ເບິ່ງໜຶ່ງເດີ ຊິເອົາມີດມາປາດນີ້. ເບິ່ງດີໆເດີ ເດີ ອັນນີ້ບໍ່ແມ່ນຂ້ອຍຕົວະເດີ ອັນນີ້ນະ ເດ້ ເຫັນກັບຫູກັບຕາເລີຍ ເຂົາເຈົ້າສັກໃສ່ນ້ອຍໆຈັ່ງຊີ້ ຢາມັນກະເຜີຍ ຫຼືວ່າແຜ່ຂະຫຍາຍໄປທົ່ວມາເລີຍ ແຕ່ວ່າຫູທີ່ສັກເຂົ້ານີ້ມັນກະເນົ່າເນາະ ມັນກະເນົ່າ ເປັນຫູດັນໆຈັ່ງຊີ້ ແຖວນີ້ຢູ່ວ່າເນົ່າເບິດນະ ເດ້ ກິນບໍ່ໄດ້ນີ້ ເຈີກັບຕົວເອງເນາະ ໂອ້ ຕາຍແທ້ໃດ໋. ຝາກໃຫ້ພີ່ນ້ອງທຸກຄົນເດີ. ຕາຢ້ານເດີນີ້ ເບິ່ງດີໆ ຊິ ອັນນີ້ໜ້ອຍທີສອງເດີ ໜ້ອຍທີສາມມາອີກບາດນີ້ນະ ເລີຍເຫັນມີອັນນີ້ມັນຕິດໃສ່ ບໍ່ຮູ້ວ່ານຳຈາກມາປະເທດໃດ. ເດ້ ມີຫູເຂົ້າ ອັນນີ້ຫູສັກຢານີ້ເຂົາເຈົ້າເຮັດນະ ເພິ່ນມາລັກເອົາອັນນີ້ປົກໃສ່ ເບິ່ງແມ່ເຂົາເຮັດນະ ຕາຍແທ້ໃດ໋ພີ່ນ້ອງເອີຍ ຊື້ມາກິນນີ້ເປັນພະຍາດຕາຍແທ້ໃດ໋. ອັນນີ້ກໍຝາກໄວ້ເດີ ຝາກໄວ້ພີ່ນ້ອງຄົນໃດເນາະ ທີ່ວ່າຈະຊື້ປະເພດໝາກໄມ້ເນາະ ບໍ່ວ່າອີ່ຫຍັງ ໝາກຫຍັງກໍແລ້ວແຕ່ເນາະ ໃຫ້ເບິ່ງດີໆ ລະວັງເດີ ຕາຢ້ານເດີນີ້ ກິນເລີຍນີ້ນະ ຖິ້ມ ຢ້ານກິນ ຖິ້ມ. ກ້ອງສັກເຂົ້າໄດ້ນີ້ ຫູເດ້ ເບິ່ງເຂົາເຮັດ ອັນນີ້ເຂົາເຈົ້າເອົາອັນນີ້ປົກໃສ່ ໂອ້ ຕາຍແທ້ສູ ເບິ່ງດີໆເດີ ໃຜຢາກກິນ ບໍ່ຕ້ອງກິນດີກວ່າເນາະ ປ້ອງກັນດີກວ່າແກ້ເນາະ ຄືເຂົາວ່າເນາະ ຕາຍໄດ້ໃດ໋. ຖ້າຍັງໃຫ້ຫວຽດນາມນີ້ນຳເຂົ້າຂອງກິນ ຫຼືວ່າອີ່ຫຍັງກໍແລ້ວແຕ່ເນາະ ເປັນໝາກໄມ້ ຫຼືວ່າຂອງກິນທີ່ເຄີຍໄດ້ເຫັນຢູ່ເຟສບຸກດອກ ເຫັນຢູ່ອອນລາຍທີ່ວ່ານຳຈາກປະເທດຫວຽດນາມເນາະ. ອັນນີ້ຄືເຂົາວ່າ ມາທຳລາຍປະຊາຊົນລາວ ຫຼືວ່າປະເທດລາວເຮົາເນາະ. ຕາຍແທ້ໆ ບໍ່ຕ້ອງກິນເດີ ຝາກໄວ້ເດີ. ມີເທົ່ານີ້ເດີພີ່ນ້ອງເອີຍ ລະວັງເດີ. ອັນນີ້ຢູ່ເນົ່າເດີ ໂຕນີ້ນະ ມັນເລີ່ມເນົ່າແລ້ວ ແຖວນີ້ເນົ່າໝົດແລ້ວ ແຖວນີ້ນະ. ໂຕນີ້ພໍດີປ້າກິນເນາະ ກໍເລີຍເຫັນແປດຈັ່ງຊີ້. ໂຕນີ້ອັບໃສ່ກໍຄິດວ່າເປັນໂລໂກ້ຂອງເຂົາເຈົ້າ ຫຼືອີ່ຫຍັງນະ. ແລ້ວກະເບິ່ງທາງໃນນີ້ຄືວ່າມີຮູທີ່ເອົາກ້ອງອີ່ຫຍັງສັບເຂົ້າເນາະ ກໍເລີຍ ໂອ້ ແມ່ນແລ້ວ ເຂົາເຈົ້າສັກຢາໃສ່ເດີ ເບິ່ງດີໆເດີ. ຕາຍໄດ້ໆ ພີ່ນ້ອງເອີຍ ຝາກໄວ້ເດີ ສ່ຳນີ້ລະ.